ລຽບຮ້ອຍທຸກຄົນ ລຽບຮ້ອຍ. ເຈົ້າຊິໄປໃສ? ລຽບຮ້ອຍ ລຽບຮ້ອຍ ລຽບຮ້ອຍ. ມາແລ້ວທຸກຄົນ ບ່າວສັນຍາມາແລ້ວ. ໂອ້ຍ ມາແລ້ວ ລຽບຮ້ອຍນີ້. ອັນນີ້ຈະເປັນໄກ່ປ່ານະນີ້. ໄດ້ເປັນທີ່ຮຽບຮ້ອຍແລ້ວ. ເປັນຈັ່ງໃດເຈົ້າ ບາດນີ້ເປັນຈັ່ງໃດ? ບັກກ້າແຫ່ງພູເຂົາ ຊິຕັ້ງຊື່ໃໝ່ທຸກຄົນ ໄກ່ບ່າວສັນຍາ. ສະບາຍດີທຸກຄົນ ສະບາຍດີຍາມຄ່ຳໆນະ. ຕອນນີ້ບ່າວສັນຍາກໍຊິໄດ້ໄປຫາໄຕ່ຕາກ່ອນທຸກຄົນ. ກໍຄືໄຕ່ຕານີ້ບໍ່ໄດ້ໄປຫາໄຕ່ຕາສັດໃຫຍ່ທຸກຄົນ ກໍຄືເຮົາຊິໄປຫາການຂຽດ ຖ້າອ້າຍເພິ່ນທຸກຄົນ ຢ້ານວ່າອ້າຍເພິ່ນມາເພິ່ນຫິວເຂົ້າຫິວນ້ຳ ທາງເຮົາກໍບໍ່ມີຂອງກິນ ຖ້າເພິ່ນກໍເປັນຊົ່ວໂມງແລ້ວທຸກຄົນ ຍັງບໍ່ເຫັນວີ່ແວວຢູ່ນະ. ໄປ ໄປຕິດຕາມນຳກັນວ່າຊິໄດ້ຫຼືບໍ່ນະ. ເຮົາຊິໄດ້ໄປຫາເຍືອງຂຽດເຍືອງກົບກ່ອນທຸກຄົນເອີຍ. ນີ້ແຫຼະທຸກຄົນ ເຮົາຊິຫາຕາມທາງນີ້ແຫຼະ. ໂອ້ ຂຽດທຸກຄົນ ຊິເຮັດບໍ່ໄດ້ເອົາເດ້ ບໍ່ຈັກຂຽດໝໍ້ ບໍ່ຈັກໂຕໃຫຍ່ໂຕນ້ອຍທຸກຄົນ. ປາດໂທ້ ຍັງເຫຼືອພີນນີ້ທຸກຄົນເອີຍ ເບິ່ງນີ້. ໂອ້ໂທ້ ຊິເຮັດໄດ້ໃດທຸກຄົນບາດນີ້ ແຕ່ໂຄບໆເລີຍນະ. ບ່າວສັນຍາຊິເອົາໄມ້ແຍ່ທຸກຄົນ ເລາະຕາມຫີນນີ້ແຫຼະທຸກຄົນເອີຍ. ໂອ້ ມັນຢູ່ຖ້ຳພຸ້ນ ມີແຕ່ໂຕໃຫຍ່ໆ ກໍຫາໄດ້ສອງໂຕ ໄດ້ຈັກ 10 ໂຕນີ້ກໍພໍແລ້ວທຸກຄົນ ແຕ່ເອົາບໍ່ຫຼາຍປານໃດນະ. ນີ້ມັນຊິຢູ່ແຖວຫຼືບຖ້ຳແບບນີ້ແຫຼະທຸກຄົນ. ອຸ້ຍ ທຸກຄົນ ປາພາ ປາດໂທ້ ປາພາໂຕໃຫຍ່ນີ້ທຸກຄົນ. ເຮົາຊິເຮັດແນວໃດຈຶ່ງຊິໄດ້ນີ້? ເບິ່ງຊິໃຫ້ເອັຟຊີ ໂອ້ ທຸກຄົນ ປາພາ ນີ້ເຮົາຊິເຮັດແນວໃດ? ປາພາຫຼືເຕົ່າ? ປາພາທຸກຄົນ. ໂອ້ ໄປແລ້ວທຸກຄົນເອີຍ. ປາພາຢູ່ໃນຫຼືບຫີນນີ້ ໂຕບັກໃຫຍ່ເລີຍທຸກຄົນເອີຍ. ເອົາມັນບໍ່ໄດ້ນະ. ມີປາພາເສີຍທຸກຄົນເອີຍ. ຊິບອກອ້າຍເພິ່ນກ່ອນ. ໄປທຸກຄົນ ເຮົາບໍ່ເອົາມັນດອກປາພາ ປ່ອຍໃຫ້ມັນອອກແມ່ໄພພັນນະ. ນີ້ ຫາຈັບຂຽດດີກວ່ານີ້. ນີ້ມັນຈະຢູ່ແບບນີ້ທຸກຄົນ ເອີ້ນວ່າຂຽດຕະຂວດນະນີ້. ນີ້ທຸກຄົນນີ້ ຊິຕົ້ມຖ້າອ້າຍເພິ່ນ. ນີ້ ແບບນີ້ຈະຫຼາຍນະທຸກຄົນ. ໂຕນ້ອຍນີ້ຫຼາຍ ແຕ່ເຮົາຈະບໍ່ເອົານະ. ນີ້ໂຕນ້ອຍນີ້ທຸກຄົນ ນີ້ ເຮົາຈະບໍ່ເອົາ ຫາເອົາແຕ່ແບບແມ່ມັນໂລດນະ ແບບໂຕຊິໃຫຍ່ໆໂລດ. ສ່ຳນີ້ແຫຼະເອົາທຸກຄົນ. ເສຍໄປແລ້ວເດ້. ໂອ້ຍ ບໍ່ທັນ. ມືເອີຍມື ມັນຈະມາເປັນອັນນີ້. ໂອ້ຍ ເສຍດາຍປາພາເດ້ທຸກຄົນເອີຍ. ເວົ້າແລ້ວກໍເວົ້າອີກ ໂຕບັກໃຫຍ່ເລີຍນະ. ປ້າ ຖືກຕ້ອງໃຫຍ່ທຸກຄົນ. ແມ່ງອີ່ຊານີ້. ນີ້ທຸກຄົນ ໂຕບັກໃຫຍ່ ໂຕບັກໃຫຍ່ເລີຍນະ. ຫາເອົາແຕ່ໂຕສ່ຳນີ້ ຄືຊິສຸດນີ້. ໂອ້ໂຫ ໂຕບັກໃຫຍ່ເລີຍທຸກຄົນ. ອໍ ຢູ່ລຸ່ມແຮ່ງກັນກົບທຸກຄົນ. ພຸ ພຸ ໃຜຊິລອງເອົາມັນໄດ້ບາດນີ້. ໂອ້ ມັນຢູ່ຕຳເລິກໄມ້ທຸກຄົນເອີຍ ຕຳເລິກໄມ້ເລິກພີນນະ. ແມ່ງອີ່ຊານີ້ ໂອ້ຍ ຄືມາຫຼາຍແທ້ວະ. ໂອ້ ຄືຊິຮັງມັນເນາະທຸກຄົນນີ້ເນາະ. ໄປຈັບຂຽດກໍໄດ້ຫຼາຍເຕີບທຸກຄົນ. ມີແຕ່ເຮົາຊິຕົ້ມຂຽດຖ້າພານໃຫຍ່ເພິ່ນ. ໄດ້ຍິນສຽງເພິ່ນທັບທາງເທິງພຸ້ນທຸກຄົນ ບໍ່ຮູ້ວ່າທີມງານເຮົາຫຼືບໍ່ນະ. ໂປ້ງ ໂປ້ງ ສອງບາດ. ຄັນວ່າທີມງານເຮົາໜ້າຈະມາແລ້ວປານນີ້. ບ່າວສັນຍາຢ້ານເພິ່ນບໍ່ພໍ້ຕົ້ນໝາກໄມ້ທຸກຄົນ. ຖ້າເພິ່ນພໍ້ຕົ້ນໝາກໄມ້ນີ້ອາດຈະໝານດີໆນະ ເພາະວ່າຄົນບໍ່ໄດ້ຂຶ້ນມາກວນແຕ່ດົນເຕີບແລ້ວນະ. ບ່າວສັນຍາກໍຊິບໍ່ໄດ້ນອນທຸກຄົນ ຊິຖ້າເພິ່ນຈົນກວ່າເດິກພຸ້ນແຫຼະຈັ່ງຊິນອນ. ແຕ່ວ່າຂຽດນີ້ຫຼາຍໆ ຂຽດຕະຫວດທຸກຄົນ. ຄັນວ່າເຮົາຢາກເອົາເປັນຂອງກໍໄດ້ນະ ຄືແຖວຖ້ຳນີ້ຈະຫຼາຍ. ປາພານຫັ້ນ ບ່າວສັນຍາເຫັນອີກໂຕໜຶ່ງທຸກຄົນ ເປັນຊອງ ຢາກຖ່າຍໃຫ້ FC ເບິ່ງ ແຕ່ມັນຢູ່ເລິກນະ ມັນຢູ່ໃນຖ້ຳ. ໂອ້ ປາພານີ້ຄິດວ່າຊິບໍ່ມີທຸກຄົນ ຫຼາຍແຖວນີ້. ແຮງດີແຖວເຊທຸກຄົນ ມັນຈີກມອງນີ້ ປອດໂທ້ ບໍ່ໃຫ້ເວົ້າ ໂຕລະ 20-30 ໂລທຸກຄົນ ປາພາ. ບ່າວສັນຍາກໍບໍ່ເຄີຍເຫັນຈັກເທື່ອ ໂຕໃຫຍ່ອີ່ຫຼີ ສ່ຳກະດົ້ງກໍມີ. ໂອ້ ທຸກຄົນ ພົດຄັກອີ່ຫຼີເນາະ. ອັນນີ້ຄືຕົ້ມຂຽດທຸກຄົນ ກໍຄືເຮົາຕົ້ມຂຽດຕະຫວດນີ້ນະ ເພື່ອຖ້າອ້າຍເພິ່ນ. ແຕ່ອ້າຍເພິ່ນນີ້ບໍ່ຮູ້ວ່າຊິມາຈັກໂມງ ຕອນນີ້ກໍ 8-9 ໂມງແລ້ວທຸກຄົນເອີຍ. ໂອ້ ຄັກອີ່ຫຼີທຸກຄົນ ບາດນີ້ ນີ້ ໂທ້ ເປື່ອຍຄັກອີ່ຫຼີທຸກຄົນເອີຍ ຫອມຫຸຍໆເລີຍນະ. ໃສ່ແກ້ວບາດນີ້. ໂອ້ ມາທຸກຄົນ ກິນເຂົ້ານຳກັນທຸກຄົນ. 8 ໂມງແລ້ວທຸກຄົນເອີຍ ຍັງບໍ່ທັນໄດ້ກິນເຂົ້າແລງເລີຍນະ. ຂຶ້ນມາພູແລ້ວຈະເປັນແບບນີ້ທຸກຄົນ ກໍຄືເຮົາເອົາຊີວິດໃນປ່ານີ້ ເອົາຊີວິດລອດໃນປ່ານີ້ຈະຍາກນະ ຫາຂອງຄົບຂອງກິນນີ້. ເຂົ້າເຊົ້ານີ້ 11 ໂມງທຸກຄົນ ເຂົ້າແລງນີ້ປະມານ 8 ໂມງແລງ ແຕ່ວ່າອັນເຂົ້າເພນນີ້ເຮົາແທບຈະບໍ່ໄດ້ກິນເລີຍນະ. ເອົາ ເຮົາຈ້ຳໃຫ້ເພິ່ນກ່ອນທຸກຄົນເອີຍ. ຈ້ຳມາຊ່ວຍອາຍະ ຫຼືວ່າປູ່ຍ່າຕາຍາຍ ຫຼືວ່າຜູ້ເຈົ້າຖິ່ນເຈົ້າຖານທີ່ຢູ່ໃນນີ້ກໍວ່າແມ່ນ. ເອົາ ເອົາເດີ ເຈົ້າຖິ່ນເຈົ້າຖານເອີຍ ມາກິນນຳລູກນຳຫຼານເດີ. ລູກຫຼານມານອນພັກນອນອາໄສ ມື້ດຽວຄືນດຽວ ຄຸ້ມຄອງລູກຫຼານໃນຄວາມອັນຕະລາຍທຸກປະການ ບໍ່ໃຫ້ມີມາໃກ້. ລູກຫຼານຫາຄົບຫາກິນກໍຂໍໃຫ້ໂຊກໆໝານໆເຮັງໆເຖີດ. ກິນກ່ອນພານໃຫຍ່ທຸກຄົນ ຫິວເຂົ້າແລ້ວ. ອັນນີ້ຈະເປັນຂຽດທຸກຄົນ ຂຽດຕະຫວດທີ່ບ່າວສັນຍາໄປຫາມາກິນນີ້ ຫຼາຍນະແຖວນີ້ຂຽດຫາ ແຕ່ວ່າເຮົາເອົາພໍໄດ້ກິນກໍວ່າແມ່ນ. ມັນເປື່ອຍໄວເດ້ທຸກຄົນເອີຍ ຂຽດອັນນີ້. ເຫງົາທຸກຄົນເອີຍ ຄິດຮອດທີມງານ ກໍຄືທີມງານເຮົານີ້ມາບໍ່ຄົບ. ພານຮຽງກໍຍັງກະກຽມງານດົງງານດອງເພິ່ນ. ບ່າວສັນຍາກັບພານໃຫຍ່ກໍພຸ້ນແຫຼະ ລົງໄປພຸ້ນແຫຼະ ຈັ່ງຊິເຮັດວຽກຊ່ວຍເພິ່ນທຸກຄົນເອີຍ ໃຫ້ມັນຈໍ້ໆກ່ອນ ເພາະວ່າວັນທີ 27 28 ພຸ້ນດອງເພິ່ນ. ມື້ນີ້ກຳລັງວັນທີ 19 ທຸກຄົນ. ມາທຸກຄົນ ຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາກໍຊິໄດ້ນອນພັກຜ່ອນ. ອີ່ມແລ້ວທຸກຄົນ ບາດນີ້ກິນຄົນດຽວ ກິນບໍ່ແຊບທຸກຄົນ ກິນໄປໄດ້ກໍກິນບໍ່ແຊບນະ. ເພື່ອອ້າຍຂຶ້ນມາພຸ້ນແຫຼະ ຈັ່ງຊິກິນເປັນໝູ່ເພິ່ນ. ແຕ່ເຮົາບໍ່ຮູ້ວ່າເພິ່ນຊິມາຈັກໂມງ ມີແຕ່ວ່າຊິນອນຖ້າເພິ່ນແຫຼະທຸກຄົນເອີຍ. ຫຼັງຈາກກິນເຂົ້າກິນນ້ຳແລ້ວທຸກຄົນ ເຮົາກໍຊິໄດ້ນອນຖ້າອ້າຍເພິ່ນນະ. ເຮົາຈະດັງກອງໄຟໄວ້ນີ້ທຸກຄົນ ເພື່ອໃຫ້ມັນມີແສງສະຫວ່າງ ຫຼືວ່າພໍໄດ້ໄລ່ຮີດໄລ່ຍຸງທຸກຄົນເອີຍ. ຫຼັງຈາກນັ້ນເຮົາກໍຊິໄດ້ນອນຖ້ານີ້ແຫຼະ. ໂອ້ຍ ທຸກຄົນ ບໍ່ຢາກມ່ວນປານໃດນະ ທີມງານມາບໍ່ຄົບ. ຄັນທີມງານມາຄົບນີ້ກໍຊິໂອເຄຢູ່ທຸກຄົນເອີຍ. ອ້າຍເພິ່ນກໍບໍ່ຮູ້ວ່າຊິມາຈັກໂມງຈັກໂມງນະ. ເຮົາກໍຊິໄດ້ຖ້າຈົນກວ່າເພິ່ນມາພຸ້ນແຫຼະທຸກຄົນ. ຕອນນີ້ກໍເບິ່ງໂມງກໍ 9 ໂມງແລ້ວທຸກຄົນ 11 ໂມງ 11 ໂມງ 25 ນາທີນະ. ໄປພັກຜ່ອນຖ້າເພິ່ນກ່ອນທຸກຄົນບາດນີ້. ປາດໂທ້ ທຸກຄົນ ເຮົາຊິກ້ານອນຢູ່ບໍ່ແນວນີ້? ຫີນລະເບີດທຸກຄົນ ບ່າວສັນຍາຈົນຕົກກະໄຈເລີຍ. ຮອບ ມັນແຮງ ເບິ່ງຖ່ານແຕກສະໝົດເລີຍ. ໂອ້ຍ ທຸກຄົນ ແນວນີ້ເຮົາຊິເຮັດຈັ່ງໃດບາດນີ້? ຊິກ້ານອນຕໍ່ຢູ່ບໍ່ ຫຼືວ່າເຮົາຊິໄປຫານອນໝ່ອງອື່ນບໍ່ວະ? ເບິ່ງທຸກຄົນ ແຕກມາໝົດເລີຍນີ້. ອ້າ ຜູ້ ຮອດລຸ່ມເລີຍຖ່ານ. ໂອ້ ຈັກຊິວ່າຈັ່ງໃດທຸກຄົນ. ໂອ້ຍ ຕື່ນມັນແຮງທຸກຄົນເອີຍ ສ່ຳລະເບີດ. ກຳລັງຊິເຊືອບຫຼັບທຸກຄົນເອີຍ. ບາດນີ້ເຮົາກໍຊິບໍ່ໄດ້ຫຼັບແລ້ວນະ. ຕອນນີ້ກໍ 23 ໂມງປາຍທຸກຄົນ. ສຽງຢູ່ເທິງພຸ້ນທຸກຄົນ ກໍຄືຫັກໄມ້ເຄຄາເຄຄາເລີຍ. ສຽງດັງ ຟັງທຸກຄົນ. ສຽງຫັກໄມ້ເຄຄາເຄຄາ ບຶມບຳ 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 ຄືຊ້າງນີ້ນະທຸກຄົນເອີຍ. ບ່າວສັນຍາກໍເລີຍດັງໄຟ ດັງໄຟໃຫ້ມັນລຸກແຮງກວ່າເກົ່າເລີຍນະ. ເປັນແບບນີ້ເຮົາຊິບໍ່ໄດ້ນອນທຸກຄົນໃນຄ່ຳຄືນນີ້ນະ ເພາະວ່າເຮົາບໍ່ເຄີຍມານອນໃນນີ້ຈັກເທື່ອເລີຍ. ຄືບ່ອນເຮົານອນນີ້ມັນເປັນທີ່ໃໝ່ທຸກຄົນເອີຍ. ເຮົາກໍຊິຂອບເຈົ້າທີ່ເຈົ້າທາງເພິ່ນຄືກັນ. ໂອ້ ຢູ່ເທິງຜູ້ຫັກເຄຄາເຄຄາເລີຍ. ໂອ້ຍ ທາງອ້າຍເພິ່ນກໍຍັງບໍ່ໄດ້ມານະ. ຊິກ້ານອນຢູ່ບໍ່ທຸກຄົນບາດນີ້? ປ້າ ລອບສອງນະທຸກຄົນນີ້. ໂອ້ ແຕກຖີບເລີຍ. ຫີນລະເບີດທຸກຄົນ. ປ້າໂທ້ ບ່າວສັນຍາຈົນຕື່ນໝົດເລີຍ. ດີແຕ່ມັນບໍ່ລະເບີດມາທາງນີ້. ໂອ້ຍ ຫິວນອນທຸກຄົນ ຈົນເວົ້າບໍ່ຖືກນະ. ຄັນມັນລະເບີດມາທາງນີ້ນີ້ ຈັກບ່າວສັນຍາຊິເຮັດຈັ່ງໃດເລີຍ. ນອນຖ້າຈົນກອງໄຟໝົດເປັນກອງແລ້ວທຸກຄົນເອີຍ ກໍບໍ່ເຫັນມາ. ຕອນນີ້ກໍປະມານ 5 ໂມງເຊົ້າທຸກຄົນ ແຕ່ວ່າທາງອ້າຍເພິ່ນກໍຍັງບໍ່ເຫັນມານະ. ໂອ້ຍ ທຸກຄົນເອີຍ ໄຟໄໝ້ໝົດແຖວນີ້ ກໍຄືຫີນລະເບີດເລີຍໆນະຄືນນີ້. 5 ໂມງເຊົ້າແລ້ວ ໄກ່ປ່າເລີ່ມຂັນແລ້ວທຸກຄົນ ຢູ່ທາງຈ້າຍພຸ້ນ ສະໜັ່ນຫວັ່ນໄຫວເລີຍນະ. ແຈ້ງແລ້ວທຸກຄົນ ບາດນີ້ມີແຕ່ທາງເຮົາກໍຊິໄດ້ໄປຫາຕໍ່ໄກ່ທຸກຄົນ ເພາະວ່າຄື້ນຂອງເຮົາ ເຮົາບໍ່ໄດ້ເອົາມາແຕ່ຫວ່າງວານນີ້ທຸກຄົນ ເຮົາຈະປະໄວ້ຢູ່ພຸ້ນເລີຍ. ເຮົາກູ້ນຳບໍ່ທັນ ມັນຄ່ຳໄວໆທຸກຄົນ ຢູ່ຕາມພູເຂົານີ້ນະ. ຂະໜາດນັ້ນກໍຍັງລົງຖີບແລະມາຄົນດຽວ. ບາດນີ້ເຮົາກໍຊິໄດ້ໄປກູ້ຄື້ນເຮົາກ່ອນທຸກຄົນ ແລ້ວກໍຊິຕໍ່ໄກ່ແຖວເທິງລົງມາເລີຍນະ. ທາງອ້າຍເພິ່ນກໍພຸ້ນແຫຼະ ສາຍໆພຸ້ນແຫຼະ ເພິ່ນຈັ່ງຊິໄດ້ຍ່າງມາ ບໍ່ຮູ້ວ່າມານຫຼືບໍ່. ຄັນວ່າບໍ່ມານ ແລ້ວກໍບໍ່ເຫັນຕົ້ນໄມ້ນີ້ ບ່າວສັນຍາກັບອ້າຍເພິ່ນຊິໄດ້ເດີນທາງລົງເຊເລີຍມື້ນີ້ທຸກຄົນເອີຍ. ແຈ້ງແລ້ວທຸກຄົນ ບາດນີ້ແຈ້ງແລ້ວນະ. ພຸ້ນແຫຼະ ເຮົາຊິໄປທາງໜອງຄວາຍຄືເກົ່າທຸກຄົນ. ຮຽບຮ້ອຍທຸກຄົນ ຮຽບຮ້ອຍ. ເຈົ້າຊິໄປໃສ? ຮຽບຮ້ອຍ ຮຽບຮ້ອຍ ຮຽບຮ້ອຍທຸກຄົນ. ປານນີ້ກໍວ່າຢູ່ບ້ານເຈົ້າ. ຮຽບຮ້ອຍ ມາແລ້ວທຸກຄົນ ບ່າວສັນຍາມາແລ້ວ. ໂອ້ຍ ມາແລ້ວ. ຄຳວ່າໃສ່ຊຸດລາຍພາງມັນຊິກໍບໍ່ມານເດ້ທຸກຄົນເດ້. ໂອ້ຍ ພໍແຮງເພື່ອເພິ່ນຊິຖືກນີ້ທຸກຄົນ. ຮຽບຮ້ອຍນີ້ ອັນນີ້ຈະເປັນໄກ່ປານະນີ້. ໄດ້ເປັນທີ່ຮຽບຮ້ອຍແລ້ວ. ເປັນຈັ່ງໃດເຈົ້າ ບາດນີ້ເປັນຈັ່ງໃດ? ບັກກ້າແຫ່ງພູເຂົາ ຊິຕັ້ງຊື່ໃໝ່ທຸກຄົນ ໄກ່ບ່າວສັນຍາ. ໂອ້ຍ ຢຸດລູກ ຢຸດ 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 ຢຸດ. ແຫ້ງແລ້ວທຸກຄົນເອີຍ ໄດ້ເປັນທີ່ຮຽບຮ້ອຍບາດນີ້. ປານນີ້ຈັ່ງໄດ້ມານໄກ່ປາທຸກຄົນ. ໂອ້ຍ ດີໃຈແຮງເລີຍນະ. ເພື່ອຊິໄດ້ເພິ່ນນີ້ບໍ່ໄດ້ທຳມະດາເດ້ທຸກຄົນ. ໂອ້ ໄກ່ບ່າວສັນຍາ ບັກກ້າແຫ່ງພູເຂົາ. ໄປທຸກຄົນ ບາດນີ້ໄດ້ລະໜຶ່ງແຕ້ມນະ ຄືບ່າວສັນຍາມານແຫຼະທຸກຄົນ ໄດ້ລະໜຶ່ງແຕ້ມນີ້ ຈັດໄປເລີຍ. ເຮົາຊິໄດ້ໄປຕໍ່ ເພາະວ່າທາງລຸ່ມນີ້ມັນກະຄັນທຸກຄົນ ແລ້ວກະທາງນັ້ນມັນກະຄັນ ທາງນັ້ນກະຄັນຫຼາຍນະ. ຄັນເຮົາບໍ່ຕໍ່ຄື້ນນີ້ບໍ່ໄດ້ທຸກຄົນ. ບ່າວສັນຍາຄິດວ່າມັນໄປແລ້ວໄດ໋ໄກ່ໂຕນີ້ ເພາະວ່າໄດ້ຍິນສຽງໄກ່ແມ່ເຂົາມາກອກໆໆໆ ບາດສຸດທ້າຍເພິ່ນຕຳຄື້ນທຸກຄົນ ດີດປຶບໆໆ ນັ້ນວ່າສຸດທ້າຍຮຽບຮ້ອຍທຸກຄົນເອີຍ. ໄປລຸຍຕໍ່ທຸກຄົນ ບາດນີ້ເກັບຄື້ນກ່ອນທຸກຄົນເອີຍ. ໄປທຸກຄົນ ບາດນີ້ຫຼັງຈາກເຮົາກູ້ຄື້ນແລ້ວແຫຼະ ເຮົາກໍໄດ້ໄກ່ປາເປັນທີ່ຮຽບຮ້ອຍທຸກຄົນເອີຍ. ບາດນີ້ ປານນີ້ຈັ່ງໄດ້ມານທຸກຄົນ. ເປັນຈັ່ງໃດບາດນີ້? ໂອ້ຍ ເຮົາຊິໄດ້ໄປຕໍ່ບ່ອນໃໝ່ອີກທຸກຄົນ. ແບບນີ້ບ່າວສັນຍາກໍດີໃຈນະ ຫຼັງຈາກໄດ້ໄກ່ປາແບບນີ້. ຄັນວ່າໄປໃນໃສກໍບໍ່ໄດ້ ໄປໃນໃສກໍບໍ່ໄດ້ນີ້ ໂອ້ຍ ເຫງົາເລີຍທຸກຄົນເອີຍ. ໄປລຸຍບາດນີ້ ໄປໝ່ອງໃໝ່ຕໍ່. ມັນເຂຍໃນນີ້ຫຼາຍອີ່ຫຼີທຸກຄົນເອີຍ. ເຮົາຊິໄດ້ຕໍ່ໃໝ່ອີກນະ. ນີ້ເຮົາຊິຜູກໃສ່ຕົ້ນນີ້ທຸກຄົນ. ເຮົາຊິຕໍ່ບໍລິເວນນີ້ເລີຍ. ໄກ່ແຖວນີ້ມັນຈະຫຼາຍທຸກຄົນເອີຍ. ມັນເຂຍແຖວນີ້ເຕັມໝົດເລີຍ ແຕກຖີບ. ເອົາອີກລອບສອງທຸກຄົນ ເພາະວ່າລອບໜຶ່ງເຮົາໄດ້ແລ້ວນະ ເຮົາມານແຫຼະ. ເຮົາຊິເອົາອີກແຕ້ມໂຕທີສອງ ບໍ່ຮູ້ວ່າຊິໄດ້ຫຼືບໍ່. ຕິດຕາມນຳກັນເລີຍທຸກຄົນ. ປັກຄື້ນກ່ອນ. ສຳເລັດເປັນທີ່ຮຽບຮ້ອຍທຸກຄົນ. ເຮົາປັກຄື້ນນີ້ນະ ສຳເລັດແລ້ວ. ມີແຕ່ວ່າເຮົາຊິເອົາໄກ່ລົງທຸກຄົນ. ຫຼັງຈາກນັ້ນເຮົາຊິໄປຢູ່ທາງຫຼັງພຸ້ນນະ. ເປັນໄກ່ແມ່ທຸກຄົນເອີຍ ເຂົ້າມາ. ມັນບໍ່ແມ່ນໄກ່ຜູ້. ຄັນໄກ່ຜູ້ບ່າວສັນຍາໄດ້ແລ້ວນະ. ແຕ່ວ່າອັນນີ້ໄກ່ແມ່ ເຮົາກໍເລີຍວ່າຊິກູ້ຄື້ນທຸກຄົນ ແລ້ວກໍເອົາໄກ່ເມືອ. ໄກ່ແມ່ມັນບໍ່ເຂົ້ານະ. ມາຮອດທັບເລີຍ. ທາງອ້າຍເພິ່ນກໍກຳລັງມາທຸກຄົນ. ໄດ້ຍິນສຽງຍ່າງຄົບເຄບຄົບເຄບມາພຸ້ນ. ບໍ່ຮູ້ວ່າເພິ່ນມານຫຼືບໍ່. 10 ໂມງແລ້ວ. ທາງອ້າຍເພິ່ນກໍມາເປັນທີ່ຮຽບຮ້ອຍແລ້ວທຸກຄົນເອີຍ. ເປັນຈັ່ງໃດອ້າຍ ເຫັນຢູ່ບໍ່? ພໍ້ຢູ່ ແຕ່ວ່າກະບັງບໍ່ໃຫ້. ອໍ ພໍ້ຫຍັງແຫຼະ? ພວກລັງໜາມຫັ້ນແຫຼະ ເພາະວ່າໝາກເວີຫັ້ນ ໝາກໄມ້ບໍ່ທັນໄດ້ສຸກ ມັນບໍ່ມາ. ເອີ ບໍ່ມາ. ລັງໜາມຫັ້ນມາ ລັງໜາມຫັ້ນຫຼາຍ. ອໍ ບໍ່ໄດ້ຈັກດີ້ເລີຍນີ້ ບໍ່ໄດ້ ກະບັງທັບບໍ່ແຕກແຕ່ລະອັນນີ້ນະ. ໂອ້ ໂອ້ ໝາກເດືອຍໄກ່ທຸກຄົນ ຫຼາຍ ບໍ່ທັນໄດ້ສຸກ ບໍ່ທັນໄດ້ສຸກ. ເຈົ້າຄິດວ່າມັນໃຫຍ່ຊ່ຳນີ້ນີ້ ຍັງດົນປານໃດຈັ່ງມັນຊິສຸກ? ປະມານອີກທິດປາຍ ທິດປາຍສຸກໝົດ. ເພາະວ່າມັນແກ່ແລ້ວ. ຊ່ຳນີ້ກິນໄດ້ບໍ່ນີ້? ໄດ້ ຊິໄປໄດ້ ກິນຫຍັງກໍໄດ້ ກິນຫຍັງມັນອັນນີ້? ກິນນວນມັນນີ້ແຫຼະນີ້. ທຸກຄົນເອີຍ ໃນມັນແກ່ແລ້ວ ໃນມັນແກ່ແລ້ວ ຍັງອີກປະມານທິດໜຶ່ງ ທິດປາຍສຸກ. ເອົ້າ ມີແຕ່ວ່າ ສັບຈະໄດ້ກໍບໍ່ແຕກຄືນນີ້ຮະ. ໂອ້ ຄັນວ່າຂ້ອຍໄປຢູ່ນຳຫັ້ນ ຂ້ອຍຊິໄດ້ກໍບໍ່ຈັກເນາະ. ແມ່ນ ເຈົ້າຂອງບໍ່ມີກຳລັງໃຈແລ້ວວ່າເລື່ອງໄປໂຄກນີ້. ໂອ້ ເປັນແນວໃດ? ເນາະ ກະບັງມັນບໍ່ແຕກ ເສຍຈັ່ງໃດ? ມັນເປັນຍ້ອນຫຍັງແຫຼະ ປະມານວ່າ ເປັນຍ້ອນລໍຊໍມັນ. ເອີ ແລ້ວທຸກຄົນ ບາດນີ້ ເອົ້າ ເຮົາຊິເຮັດຄົບເຮັດກິນກ່ອນທຸກຄົນເອີຍ. ທາງອ້າຍເພິ່ນກໍໄປການມື້ຄືນນີ້ກໍບໍ່ໝານທຸກຄົນເອີຍ ໄປໄຕ່ຕາຄືນນີ້. ບໍ່ແມ່ນວ່າບໍ່ໝານ ເປັນນຳກະບັງເພິ່ນບໍ່ຫຼວງທຸກຄົນ. ຄັນວ່າກະບັງຫຼວງກໍໝານເນາະອ້າຍເນາະ. ແມ່ນແຫຼະ. ຈັກເທື່ອທັບ? ສອງເທື່ອ ສາມເທື່ອ ສາມເທື່ອ. ໂອ້ຍ ທຸກຄົນເອີຍ ເປັນຕາເສຍດາຍ ມີແຕ່ບັກລັງໜາມ ມີແຕ່ລັງໜາມ. ລັງໜາມໃຫຍ່ຫຼືລັງໜາມນ້ອຍ? ເບິດສອງ ໂຕນ້ອຍໂຕໃຫຍ່ ໂຕນ້ອຍໂຕໃຫຍ່ ມີເບິດ. ໄປທຸກຄົນ ມາ ມາ ຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາກໍຊິໄດ້ຫາຕົ້ນໝາກໄມ້ ຫຼືວ່າຍ້າຍທີ່ພັກໃໝ່ທຸກຄົນ. ອີ່ມແລ້ວທຸກຄົນເອີຍ ຍັງແຕ່ອ້າຍເພິ່ນຍັງກິນຢູ່ ກິນກໍບໍ່ແຊບນະ ຈັກມັນເປັນຈັ່ງໃດເນາະ ທີມງານມາບໍ່ຄົບ. ກິນໄປ ກິນໄປທຸກຄົນ. ບ່າວສັນຍາຈັບຂຽດມື້ຄືນນີ້ກໍຈັບພໍໄດ້ກິນ ຊິຈັບເອົາຫຼາຍກໍຈັກຊິໄປເຮັດຫຍັງ ກໍເລີຍວ່າເອົາສ່ຳນີ້ແຫຼະ. ຈັບບໍ່ໄດ້ໄກເດ້ຄືນນີ້ອ້າຍ ນີ້ຈັບແຕ່ນີ້ຮອດນີ້ ນີ້ໝາກຫີນອັນນີ້ ແລ້ວກໍກັບຄືນ. ມັນຢູ່ແຕ່ພື້ນຫີນນີ້ແຫຼະຂຽດ ຂຽດນີ້ໃດ. ປາພານີ້ ໂອ້ຍ ໂຕບັກໃຫຍ່ເລີຍ. ຄັນໄດ້ປາພາມາຄືນນີ້ຫັ້ນ ຊິປີ້ງກິນ. ຄັກແຫຼະ ລາບຄັກ ລາບໃດ. ຫຼັງຈາກກິນເຂົ້າກິນນ້ຳແລ້ວທຸກຄົນເອີຍ ເຮົາກໍບໍ່ມີແນວເຮັດແລ້ວບາດນີ້ ຢາກນອນກໍນອນບໍ່ໄດ້ ເຮົາກໍຊິໄດ້ໄປຕໍ່ໄກ່ຄືເກົ່າທຸກຄົນ. ພຸ້ນແຫຼະ ລົງທາງລຸ່ມພຸ້ນແຫຼະ ອ້າຍເພິ່ນວ່າໄກ່ມັນຄັນຫຼາຍ ເຮົາຊິລົງໄປເບິ່ງທຸກຄົນ. ອີກຢ່າງເຮົາກໍບໍ່ເຄີຍໄປນະ ຄິດວ່າຄືຊິບໍ່ລົງດອກ. ທາງອ້າຍເພິ່ນກໍຊິໄປຫາເບິ່ງຕົ້ນໝາກໄມ້ ພໍໄດ້ໄປນັ່ງຫ້າງມື້ແລງ ຫຼືວ່າໄດ້ໄປພົກສັດມື້ແລງນະ. ໄປທຸກຄົນ ບາດນີ້ລຸຍ. ເຮົາປັກຄືນແລ້ວໄປທີ່ໝອຍທຸກຄົນ ນີ້ ນີ້ນະ ທົ່ວໝົດເລີຍບໍລິເວນນີ້ ໄກ່ປ່າມັນຄັນໃນນີ້ ແຕ່ວ່າເຮົາຊິໄປຫຼີກທາງນັ້ນທຸກຄົນ ເຮົາຈະແມ່ນໄກ່ເຮົານີ້ນະ ໄກ່ປ່າມັນມາໃກ້ໆເຮົານີ້ທຸກຄົນເອີຍ ແຕ່ວ່າບໍ່ໄດ້ທັບມັນຊ້ຳ ບ່າວສັນຍາເວກໍບອກນຳບໍ່ທັນນະ. ນີ້ມັນມານີ້ ຕົ້ນໄມ້ນີ້ ນີ້ຕົ້ນໄມ້ຈະນ້ອຍທາງໜ້ານີ້ທຸກຄົນເອີຍ. ຫຼັງຈາກນັ້ນມັນກໍລົງໃສ່ໄກ່ເຮົາ ມັນເຫັນໄກ່ເຮົາຢູ່ແປນ ມັນເລີຍບໍ່ຫັນໄດ້ຄືນ ມັນແລ່ນກັບຄືນທຸກຄົນເອີຍ. ພຸ້ນແຫຼະ ມັນຂຶ້ນໂນ່ນທາງນັ້ນ. ໂອ້ຍ ເສຍດາຍເດ້. ບາດນີ້ບ່າວສັນຍາຊິໄປພັກໄກ່ບ່ອນຫົກໆເລີຍນະ. ປາດໂທ້ ທຸກຄົນ ໝູດຸດ ເບິ່ງນີ້ ມີແຕ່ຮອຍຕີນລູກໝູນີ້ທຸກຄົນ ມີແຕ່ຮອຍຕີນລູກໝູ ລູກມັນຍັງນ້ອຍໆເລີຍນະນີ້. ໜ້າຈະຢູ່ແຖວນີ້ແຫຼະທຸກຄົນເອີຍ. ຮອຍຕີນນ້ອຍໆ ນີ້ຄືຮອຍຕີນລູກມັນທຸກຄົນ. ເຮົາຊິຕໍ່ອີກເທື່ອໜຶ່ງໃນນີ້ທຸກຄົນ ເພາະວ່າໝ່ອງນີ້ເຮົາເຫັນຮອຍບັກເວີຫຼາຍ ແລ້ວກະຮອຍອີແດງກໍຫຼາຍທຸກຄົນເອີຍ. ໄກ່ເຂຍນີ້ແຕກຕີບເລີຍ ແຕ່ຊ່ວງນີ້ເປັນຊ່ວງທ່ຽງທຸກຄົນ ເວລາໄກ່ພັກຜ່ອນ ບໍ່ຮູ້ວ່າມັນຊິເຂົ້າມາຫຼືບໍ່ນະ ລໍລຸ້ນກັນເລີຍທຸກຄົນ. ຕໍ່ໄກ່ໃນນີ້ວ່າຊິໄດ້ກໍບໍ່ໄດ້ທຸກຄົນເອີຍ ບໍ່ໄດ້ຊ້ຳ. ບ່າວສັນຍາວ່າຊິໃຫ້ມັນໄດ້ ມັນເຂົ້າໂຕບັກງາມໆທຸກຄົນ ຮອນບັກໃຫຍ່ພະເລີພະເລີ. ບ່າວສັນຍາບໍ່ເຄີຍເຫັນເລີຍໄກ່ໂຕນີ້ ຄືກັນກັບໄກ່ບ້ານທຸກຄົນ. ບ່າວສັນຍາຢູ່ທາງນັ້ນນະ ມັນຢູ່ນີ້ ບ່າວສັນຍາທັບໂປ້ງ ແຕກ ອູ້ ຂົນມັນທຸກຄົນ ເບິ່ງ ແຕກກະຈາຍກະຈາຍເລີຍນະ. ໂອ້ຍ ໄດ້ແຕ່ວ່າຍິງພາດປານນັ້ນທຸກຄົນ ເບິ່ງນີ້ຂົນມັນນີ້ ນີ້ ແຕກ ຖີບໝົດເລີຍນະ. ເຮົາທັບກິນນີ້ທຸກຄົນ. ໄກ່ໂຕນີ້ເຖິງວ່າມັນຫຼອດໄປກະບໍ່ຫຍັງທຸກຄົນ ຕາຍຄືເກົ່າ ເພາະວ່າບ່າວສັນຍາຍິງຖືກແລ້ວນະນີ້. ໂອ້ຍ ທຸກຄົນເອີຍ ເຂົ້າມາສອງໂຕ ມັນບໍ່ເຕະຄືນນະ ເຮັດໄປໄດ້ມັນກໍບໍ່ເຕະ ເຮັດໄປໄດ້ມັນກໍບໍ່ເຕະ. ບາດນີ້ບ່າວສັນຍາເລີຍຍິງ ຫຼັງຈາກນັ້ນມັນກໍບິນໄປເລີຍທຸກຄົນ ບໍ່ໄດ້ຈ່ອຍ. ໂອ້ຍ ເສຍດາຍ ຢ່າມັນທຸກຄົນ ເພາະວ່າເວລາເຮົາກໍຍັງຫຼາຍຢູ່ນະ ເຮົາຊິໄປໂນນໃໝ່ອີກ. ເສຍໃຈແຮງເລີຍທຸກຄົນ ໂອ້ຍ ເສຍດາຍເລີຍ. ໂອ້ຍ ທຸກຄົນເອີຍ ມາຮອດທີ່ພັກເຊົາແລ້ວ ຊິໄດ້ພັກຜ່ອນກ່ອນ ເມື່ອຍ. ໄກ່ກໍໃຫ້ມັນກິນເຂົ້າກິນນ້ຳກ່ອນ ໄປຕໍ່ໝົດມື້ໝົດເວັນ ຈົນໄກ່ບໍ່ໄດ້ກິນເຂົ້າກິນນ້ຳ ຈັກໜ້ອຍໄກ່ຊິຕາຍເສຍຊື່ໆ ບໍ່ໄດ້ເດ້. ປ່ອຍໃຫ້ມັນພັກຜ່ອນກ່ອນທຸກຄົນເອີຍ ເຫັນວ່າມັນມານກໍໄດ້ ແຮ່ງຊິໄປເລື້ອຍໆ. ພຸ້ນແຫຼະ ລໍລຸ້ນນຳກັນມື້ແລງທຸກຄົນວ່າຊິເປັນຈັ່ງໃດນະ. ເຮົາຍັງຊິໄດ້ໄປຕໍ່ອີກເທື່ອໜຶ່ງ ຕໍ່ແຖວບໍລິເວນເຈາະໆນີ້ແຫຼະທຸກຄົນ ໄກ່ມັນບໍ່ອຶດແຖວນີ້. ຄ່ຳແລ້ວທຸກຄົນເອີຍ ໄປລຸຍຕໍ່ບາດນີ້ທຸກຄົນ. ພີ້ ເຮົາຊິຂຶ້ນທາງອັນບ່ອນເຮົາໄດ້ໄກ່ມື້ເຊົ້ານີ້ທຸກຄົນ ເພາະວ່າໄກ່ຕໍ່ທາງນີ້ມັນຍັງຄັນຫຼາຍຢູ່ນະ. ເຮົາໄປທາງນີ້ກໍ ໂອ້ຍ ທຸກຄົນເອີຍ ຕໍ່ບໍ່ເປັນ ມັນມາວຽນໄກ່ໂຕເອງ ແຕ່ວ່າຄື້ນບໍ່ພໍ ກໍຄືວ່າແຫຼະ ເຮົາມີຢູ່ອັນສອງຮອບ ຫຼືວ່າສອງອັນທຸກຄົນ ແລ້ວມັນບໍ່ຮອບນະ. ຄັນວ່າເຮົາມີຈັກສາມສາຍສີ່ສາຍນີ້ ໂອ້ຍ ໂອເຄທຸກຄົນ ຍັງວ່າມັນມາທາງໃດກໍຕິດ ແມ່ນບໍ່ອ້າຍ? ອັນນີ້ມັນໄດ້ແຕ່ສອງສາຍແຫຼະ ມັນຍາກທຸກຄົນ. ໄປ ໄປລຸ້ນນຳກັນທຸກຄົນ ວ່າຊິເປັນຈັ່ງໃດ. ພຸ້ນແຫຼະ 5 ໂມງພຸ້ນແຫຼະ ບ່າວສັນຍາຈັ່ງຊິໄດ້ກັບມາຄືນ.